ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບວິທີການຖອນໂປຣແກຣມອອກຈາກຄອມພິວເຕີ, ໂປຣແກຣມທີ່ເຮົາບໍ່ຕ້ອງການເນາະ, ເພາະວ່າບໍ່ຢາກປະໃຫ້ມັນຮົກ, ມັນເປືອງພື້ນທີ່, ເປືອງເນື້ອທີ່ຢູ່ໃນຮາດດິສຢູ່ຄອມພິວເຕີຂອງເຮົາເນາະ. ທຳອິດນີ້ແມ່ນໃຫ້ເຮົາເຂົ້າໄປສະຕາດກໍໄດ້ ຫຼືກົດມາທີ່ສະຕາດ ແລ້ວເຮົາລອງເສີດຫາຄຳວ່າ ຄອນໂທຣນແພເນວ ຄອນໂທຣນແພເນວເນາະ. ນີ້ ເຫັນຄອນໂທຣນແພເນວແລ້ວ ໃຫ້ເຮົາກົດເຂົ້າ ກົດໃສ່ຄອນໂທຣນແພເນວເລີຍເນາະ. ນີ້ ຫຼັງຈາກກົດນັ້ນແລ້ວ ຫຼືວ່າເຮົາຈະເຂົ້າຢູ່ບ່ອນໃດກໍໄດ້ ຄອນໂທຣນແພເນວ, ແຕ່ວ່າຢູ່ໃນທີ່ນີ້ເນາະ ມີຢູ່ໃນໜ້າຈໍ, ຂ້າພະເຈົ້າຈະກົດໃສ່ໜ້າຈໍເລີຍເນາະ ຄອນໂທຣນແພເນວ. ຫຼັງຈາກກົດຂຶ້ນມາແລ້ວ ມັນຈະເຫັນຊື່ຄຳວ່າໂປຣແກຣມ ໂປຣແກຣມເນາະ, ແມ່ນໃຫ້ເຮົາກົດໃສ່ອັນອິນສະຕໍໂປຣແກຣມນີ້ເລີຍ, ກົດໃສ່ເລີຍເນາະ. ນີ້ ຈະເຫັນໝວດໂປຣແກຣມຕ່າງໆທີ່ເຮົາລົງໄວ້ໃນຄອມພິວເຕີຂອງເຮົານີ້ ຈະລຽນລົງມາເລີຍເນາະ. ໃຫ້ພວກທ່ານກົດໂປຣແກຣມທີ່ຕ້ອງການອັນອິນສະຕໍເນາະ ຫຼືວ່າຖອນອອກຈາກຄອມພິວເຕີຂອງເຮົາເນາະ ທີ່ເຮົາບໍ່ຕ້ອງການໃຫ້ມັນມີຢູ່ໃນຄອມອີກຕໍ່ໄປ. ຄືນີ້ຂ້າພະເຈົ້າຈະລົບ Adobe Premiere Pro 2019 ນີ້ເປັນຕົວຢ່າງເນາະ, ຫຼືວ່າທ່ານຢາກເອົາໂປຣແກຣມຕົວໃດອອກກໍໄດ້. ມາກົດໃສ່ນີ້ ແລ້ວຄລິກໃສ່ຫົວຂໍ້ທີ່ວ່າອັນອິນສະຕໍ ແລ້ວກະອັນນັ້ນນີ້ ສະແລັດນີ້ ເຊນ ກົດເຂົ້າໄປເລີຍເນາະ. ມັນຈະມີຄຳສັ່ງຂຶ້ນມາວ່າ ໃຫ້ເຮົາອັນອິນສະຕໍບໍ່? ເຮົາຈະກົດເຢສເລີຍເນາະ. ລໍຖ້າໂປຣແກຣມໃຫ້ມັນຟ້ອງຂຶ້ນມາ. ນີ້ ເຮົາຈະຄລິກໃສ່ວ່າຣີມູຟ. ແຕ່ລະໂປຣແກຣມມັນຈະມີຄວາມແຕກຕ່າງກັນໄປເນາະ, ສຳລັບການອັນອິນສະຕໍນີ້ເນາະ ມັນຈະບໍ່ສະເໝີໄປ, ມັນຈະບໍ່ຄືກັນ ແລ້ວແຕ່ແຕ່ລະໂປຣແກຣມ. ມັນບອກວ່າກຳລັງຖອນການຕິດຕັ້ງເນາະ, ໃຫ້ຖ້າໄປຈົນມັນສຳເລັດ. ໄດ້98% ແລ້ວເນາະ, ອີກ2% ຖືວ່າຈະສຳເລັດການຕິດຕັ້ງ ການຖອນການຕິດຕັ້ງ. ຖືວ່າຖອນການຕິດຕັ້ງສຳເລັດເນາະ, ອັນອິນສະຕໍຄອມພລີດເນາະ. Premiere Pro has been successfully uninstalled ເນາະ, ຖືວ່າໂປຣແກຣມ Premiere Pro ໄດ້ຖອນອອກຈາກການຕິດຕັ້ງແລ້ວ. ໄປກວດເບິ່ງ Premiere Pro ເຮົາ ບໍ່ມີເນາະ, Premiere Pro ຖືວ່າໄດ້ຖອນການຕິດຕັ້ງອອກແລ້ວເນາະ. ກໍຖືວ່າສຳເລັດຂັ້ນຕອນການຖອນການຕິດຕັ້ງເນາະ. ຢ້ຳຄືນເນາະ, ໃຫ້ເຮົາເຂົ້າຄອນໂທຣນແພເນວນີ້ ແລ້ວກໍມາເລືອກອັນອິນສະຕໍ ເລືອກໂປຣແກຣມນີ້ ຕາມທີ່ຂ້າພະເຈົ້າເຄີຍບອກໃນຕອນທຳອິດເນາະ. ຖືວ່າບໍ່ມີຫຍັງຫຼາຍເນາະ, ຖືວ່າສຳເລັດໃນຂັ້ນຕອນການຖອນຕິດຕັ້ງໂປຣແກຣມນີ້. ຂໍຂອບໃຈ.